ນ້ຳໄຫຼໄຟສະຫວ່າງຫົນທາງດີແລ້ວພີ່ນ້ອງ ໄຟຟ້າກໍມີພ້ອມໃຊ້. ສະບາຍດີພີ່ນ້ອງເຮົາ ພົບກັບຂ້າພະເຈົ້າ ບ່າວໜ້າມົນຄົນຂາຍດິນ ເມຍບິນກ້າວໜ້າມະຫາຊາ ຍິນດີຮັບໃຊ້ໃຫ້ຄຳປຶກສາ ຊອກຫາເງື່ອນໄຂ ແລະ ປັດໄຈ ໃນການພັດທະນາທີ່ຢູ່ອາໄສ ຈັດສັນດິນງາມເພື່ອແບ່ງຂາຍ ພົບກັບຂ້າພະເຈົ້າ ຍິນດີຮັບໃຊ້. ນ້ຳເຮົາກໍເຈາະເປັນທີ່ຮຽບຮ້ອຍແລ້ວເນາະ ຫົນທາງດີ ປູໂຮຍຫີນ ຕອນນັ້ນຈະເປັນທາງຄອນກຣີດ ຕອນນີ້ຈະມາເບິ່ງວຽກຮັບເໝົາກໍ່ສ້າງແປງເຮືອນເນາະ ໃຫ້ກັບລູກຄ້າ ລູກຄ້າທີ່ມາຊື້ດິນກັບເຮົາເນາະ ຫາຍຫ່ວງເລີຍ ເຮົາຈະບໍລິການຫຼັງການຂາຍ ບໍລິການເສີມກໍຄືການເຮັດຮົ້ວເນາະ ກຳແພງ ຫຼືຈະໃຫ້ເຮົາເຮັດເປັນເຮືອນຈັ່ງຊີ້ກໍໄດ້ເນາະ ຈັ່ງຊີ້ ເປັນແບບຕາມງົບປະມານເນາະ ຫຼັງນ້ອຍຫຼັງໃຫຍ່ເຮົາຮັບໝົດ ຄອກເປັດຄອກໄກ່ເຮົາກໍຮັບ ສະໜອງທາງແຮງງານ ສະໜອງທາງວັດຖຸ ຫຼືຈະໃຫ້ເຮົາເຮັດຄົບເຊັດເລີຍ ພ້ອມຢູ່ໄດ້ເລີຍເນາະ. ກົງເຕີໄຟຕົວນີ້ເຮົາກໍລົງໃຫ້ເປັນທີ່ຮຽບຮ້ອຍ ມີນ້ຳ ມີນ້ຳບາດານ ແລ້ວກໍມີພາກສ່ວນທີ່ວ່າ ໂອ້ ບໍ່ທັນໄດ້ຕັ້ງເຮືອນຢູ່ດອກເນາະ ຢາກລ້ອມຮົ້ວໄວ້ເພື່ອບໍ່ຢາກໃຫ້ປະດິນ ໃຫ້ເປັນດິນທີ່ວ່າເປົ່າວ່າງເສຍເວລາເນາະ ແລ້ວກໍມັນບໍ່ເພີ່ມລາຄາ. ດິນນີ້ເປັນຊັບສິນທີ່ເພີ່ມລາຄາ ແຕ່ຕ້ອງມີການປຸງແຕ່ງເນາະ ປຸງແຕ່ງເພື່ອເພີ່ມລະດັບລາຄາໃຫ້ມັນຫຍັບຂຶ້ນ. ຄືຈັ່ງຊັ້ນເນາະ ໂຊນນັ້ນກໍເປັນລູກຄ້າທີ່ເພິ່ນຊື້ຂະໜາດ 300 ຕາແມັດ ເພິ່ນກໍໃຫ້ໃຊ້ບໍລິການພວກເຮົານີ້ ຝັງລ້ອມເສົາຮົ້ວ ແລ້ວກໍໃສ່ຕາໜ່າງເຫຼັກໃຫ້ ເພື່ອຈະປູກຕົ້ນໄມ້ໃຫ້ທັນກ່ອນວັນທີ 1 ເດືອນ 6 2025. ແລ້ວພາກສ່ວນນີ້ກໍແມ່ນທີມງານຂອງເຖົ້າແກ່ນ້ອຍຫ້ອຍສະໜາມ ຮັບເໝົາກໍ່ສ້າງຄົບວົງຈອນເນາະ. ດຽວຂ້າພະເຈົ້າຈະໂຊເຟສບຸກຂອງເພິ່ນໃຫ້ ສາມາດຕິດຕາມນຳກັນໄດ້. ທີມງານຂອງບໍລິສັດກ້າວໜ້າມາຊັບໄຟ ພາກສ່ວນຮັບເໝົາ ທັງຈານບຸນ ພາກສ່ວນງານເຫຼັກ ງານໄຟ ງານທໍ່ນ້ຳເນາະ. ທາງນັ້ນກໍຈະເປັນຊ່າງສຽງ ພາກສ່ວນງານກະໂລ້ເນາະ ມີເຄື່ອງມືການຕັດກະໂລ້ໃຫ້ເຊົ່າເນາະ. ນີ້ກໍບ່າວພອນເນາະ ນ້ອງສາລາ ບ່າວພອນ ຄົນຫຼໍ່ ເສື້ອສີດຳ ເສື້ອສີຂາວນີ້ ເປັນໜ່ວຍງານພິເສດ ຍັງບໍ່ຮູ້ຊື່ຈຳໜ້າຈຳຕາກັນ. ວຽກງານພວກເຮົານີ້ຖືວ່າ ເອີ້ນວ່າຄົບເຄື່ອງເລື່ອງທີ່ຢູ່ອາໄສເນາະ ວ່າຈະເປັນດິນເປົ່າວ່າງເພື່ອແບ່ງຂາຍ ດິນບ້ານສວນເພື່ອໃຫ້ເຊົ່ານະ ຫຼືຊື້ດິນກັບພວກເຮົາແລ້ວ ໄດ້ດິນແລ້ວ ໄດ້ໃບຕາດິນແລ້ວ ໂອ້ ຢາກປຸກຢາກສ້າງນະ ທຳມະດາລະ ຄືຊື້ແລ້ວເຮົາກໍຕ້ອງປຸກຕ້ອງສ້າງ ຕ້ອງຢູ່ອາໄສ ຫຼືວ່າປ່ອຍເຊົ່າກໍຍັງເປັນການດີ. ການທີ່ປະໃຫ້ດິນເປົ່າວ່າງນັ້ນ ໜຶ່ງຄືເສຍເວລາເນາະ. ສົມມຸດວ່າຊື້ດິນຕິດກັນ ຜູ້ໜຶ່ງລະລ້ອມຮົ້ວປູກຕົ້ນໄມ້ລະ ຊົ່ວເຮົາລະຊົ່ວຊິມາເຮັດ ບໍ່ທັນເພິ່ນນະ ເສຍເວລານັ້ນ ປູກກ້ວຍປູກອ້ອຍໄວ້ກໍຍັງດີ ຈະເຮັດໃຫ້ເພີ່ມມູນລະຄ່າໃຫ້ກັບດິນ. ເຮົາບໍ່ຢາກຢູ່ ເຮົາກໍປ່ອຍເພິ່ນເຊົ່າກໍໄດ້. ອັນນີ້ກໍຖືວ່າເປັນຊ່ອງທາງໜຶ່ງທີ່ເຮົາສະເໜີເນາະ ແລ້ວແຕ່ຄວາມສະດວກຂອງໃຜ. ຂ້ອຍມີເງິນ ຂ້ອຍຊື້ຖິ້ມໄວ້ຊື່ໆກໍໄດ້ ບໍ່ເປັນຫຍັງ. ແຕ່ວ່າຖ້າຢາກຊື້ຖິ້ມໄວ້ແລ້ວໃຫ້ມັນຂຶ້ນລາຄານະ ເຮັດຄືຂ້າພະເຈົ້າວ່າເນາະ ເຮົາຊິລ້ອມຮົ້ວ ເອົາຮົ້ວດີເລີຍກໍໄດ້ ຫຼືຈະເອົາຮົ້ວໄມ້ລ້ອມໄວ້ ໃສ່ໜາມໝາກຈັບ ໃສ່ຕາໜ່າງ ແລ້ວກໍປູກຕົ້ນໄມ້ໄວ້ 3 ປີ 4 ປີ ຖືວ່າຮັບປະກັນກາຣັນຕີເລີຍ. ຄືດິນຕອນນີ້ແຫຼະ ຈາກ 2024 ຊ່ວງເດືອນ 12 ເຮົາໃຫ້ຈັບຈອງ 10 ລ້ານ ເຫຼືອຕອນໜຶ່ງ 80 ລ້ານ ລາຄາເຕັມ. ນະປັດຈຸບັນນີ້ 80 ລ້ານບໍ່ມີແລ້ວພີ່ນ້ອງເອົາເນາະ ເຫຼືອ 90 ລ້ານຕອນໜຶ່ງນະ ແລ້ວກໍ 140 ລ້ານຕອນໜຶ່ງ ແລະຢູ່ໂຊນໜ້າບ້ານຈັດສັນເທົ່ານັ້ນ ແມັດ 450,000 ຫາ 800,000 ນະ ບັນດາທ່ານ. ຄົບເຄື່ອງເລື່ອງດິນ ຕິດຕາມພວກເຮົາໄດ້ທຸກຊ່ອງທາງ ບໍ່ວ່າຈະເປັນແຟນເພຈພໍ່ຄ້າຂາຍດິນ ແຟນເພຈບໍລິສັດກ້າວໜ້າມະຫາຊັບ ແລະສະມາຊິກຂອງບໍລິສັດກ້າວໜ້າມະຫາຊັບທີ່ມີໂລໂກ້ ແລະຕິດຕາມໄດ້ເດີພີ່ນ້ອງເດີ. ຂອບອົກຂອບໃຈ ແລ້ວພໍ້ກັນໃໝ່ໃນຄລິບຄັ້ງຕໍ່ໄປ. ຂໍອວຍໄຊບັນປະທານ ຈົ່ງຊື້ໄດ້ຂາຍໝານ ກິດຈະການຮຸ່ງເຮືອງເດີພີ່ນ້ອງເດີ. ຂອບໃຈຫຼາຍໆ ໄປກ່ອນ.